ໝູ່ບ້ານບົນດອຍ ໝູ່ບ້ານຊົນເຜົ່າຕະຫຼຽງ ທີ່ຢູ່ບົນດອຍສູງ ຢູ່ທາງເມືອງສານໄຊ ແຂວງອັດຕະປື. ອາຊີບຂອງເຂົາເຈົ້າກໍຄືເຮັດໄຮ່ເຮັດສວນ ຢູ່ທາງເຂດພູດອຍ. ແຫ່ງນີ້ຈະມີແຕ່ຊົນເຜົ່າຕະຫຼຽງທີ່ອາໄສຢູ່ຫຼາຍ ແລະ ກໍມີຫຼາຍໝູ່ບ້ານທີ່ທາງບົວເງິນໄດ້ຜ່ານມາໃນມື້ນີ້ເນາະ. ອາກາດຈະຢາກຮ້ອນແດ່. ນີ້ຄືໝູ່ບ້ານເຂົາເຈົ້າຕັ້ງຢູ່ລະຫວ່າງພູເຂົາເນາະ, ລະຫວ່າງພູເຂົາສອງລູກ ແລະກະໝູ່ບ້ານຈະຕັ້ງຢູ່ລະຫວ່າງກາງ. ເບິ່ງພູຜາກະເປັນຫົວໂລ້ນເບິດ, ເຂົາເຈົ້າຖາງປ່າເຮັດໄຮ່. ແຕ່ວ່າໃນຊ່ວງກາງເວັນຈັ່ງຊີ້ ຈະບໍ່ຄ່ອຍມີຜູ້ຄົນຢູ່ເຮືອນຢູ່ບ້ານດອກພີ່ນ້ອງ, ເພາະວ່າເຂົາເຈົ້າຂຶ້ນໄປໄຮ່ໄປສວນເບິດແລ້ວພີ່ນ້ອງເອີຍເນາະ. ສ່ວນບົວເງິນມາໃນຕອນລະດູຝົນ ຫຼືວ່າເດືອນ 10 ນະ, ທາງຍັງເປັນເສັ້ນທາງເດີມຢູ່, ຍັງເປັນທາງພຽງເນາະ. ແຕ່ດຽວນີ້ເຂົາເຈົ້າເລີ່ມເຮັດໃໝ່, ເລີ່ມເຮັດໃໝ່ ສ້າງໃໝ່, ກຳລັງມີການກໍ່ສ້າງເສັ້ນທາງພາຍໃນໝູ່ບ້ານ ແຕ່ລະຊອຍເຂົາເຈົ້າເຮັດ. ແຕ່ວ່າທາງແບບນີ້ໃນຊ່ວງລະດູຝົນນີ້ຈະຍາກລຳບາກເດ້ພີ່ນ້ອງ ໃນຊ່ວງລະດູຝົນ, ເພາະວ່າບໍ່ຄືກັບດິນມີຫີນເນາະ, ເພາະວ່າເຂົາເຈົ້າປູນັ້ນດິນມັນບໍ່ມີຫີນ. ນີ້ຄືບັນຍາກາດພາຍໃນໝູ່ບ້ານຂອງເຂົາເຈົ້າ ຄືພີ່ນ້ອງຊົນເຜົ່າເຂດພູດອຍ. ເຮືອນຊານບ້ານຊ່ອງ ແລ້ວກະຮົ້ວອ້ອມບ້ານເຂົາເຈົ້າເຮັດດ້ວຍໄມ້ເນາະ ອ້ອມຂ້າງ. ແຕ່ວ່າບາງຫຼັງກະເປັນເຮືອນກໍ່ດ້ວຍອິດທິ, ແຕ່ວ່າກະໃນເຂດນີ້ຈະບໍ່ມີບ່ອນທຳໂຮງງານດິນຈີ່ເດ້ ຫຼືວ່າໂຮງງານອິດທິນະ, ເຂົາເຈົ້າເອົາໄປເອົາຢູ່ຕ່າງເມືອງພຸ້ນແຫຼະ, ມາໄປໄກເດ້ໄປເອົາ. ຫຼັງນ້ອຍໆນັ້ນແມ່ນເລົ້າເຂົ້າ, ພີ່ນ້ອງເພິ່ນທາງນີ້ຈະເຮັດເລົ້າເຂົ້າແບບບໍ່ຄືກັນກັບທາງບ້ານເຮົາ, ທາງນີ້ເຮັດຕ່າງ. ບັນຍາກາດດີພີ່ນ້ອງ, ບັນຍາກາດດີ, ວິວດີຢູ່ທາງນີ້. ຖ້າມີໂອກາດນະ ຈະມາຢ້ຽມຊົມ ຍ່າງເລາະທາງບ້ານເພິ່ນອີກເທື່ອໜຶ່ງ. ແຕ່ວ່າມື້ນີ້ຟ້າວໄປແດ່ ກໍເລີຍເກັບພາບຕາມບັນຍາກາດຕາມທາງ, ຂັບລົດຕາມທາງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກເທື່ອໜຶ່ງເນາະ. ອັນນີ້ຄືໝູ່ບ້ານຊົນເຜົ່າຕະຫຼຽງທີ່ຢູ່ທາງພາກໃຕ້ສຸດຂອງປະເທດລາວ ຫຼື ສປປ ລາວ. ສ່ວນມາກຊາວບ້ານເຂົາເຈົ້າຈະໃຊ້ນ້ຳຈາກພູ, ນ້ຳແຕ່ພູເຂົາເຈົ້າໃຊ້. ອັນນີ້ຄືລຽນກັນຢູ່ນີ້ ນີ້ແມ່ນເລົ້າເຂົ້າເພິ່ນເຮັດເດ້. ເລົ້າເຂົ້າແບບດັ້ງເດີມ, ຢ້ານແຕ່ໄຟຢ່າງດຽວນະພີ່ນ້ອງເອີຍ, ມຸງຫຍ້າຄັກແນ່ເພິ່ນເຮັດ. ໝູ່ບ້ານນີ້ກະຫ່າງໄກຈາກຕົວເມືອງຫຼາຍກິໂລ ຫຼາຍຫຼັກພໍສົມຄວນເດ້ພີ່ນ້ອງ. ນອກຈາກບ້ານບົວເງິນມານີ້ ຖ້າວ່າໄລ່ແຕ່ຕົວຈັງຫວັດອັດຕະປືນີ້ກະເປັນ 100 ກວ່າກິໂລເດ້ ກວ່າຊິມາຮອດໝູ່ບ້ານນີ້ເນາະ ຫຼືວ່າ 100 ກວ່າຫຼັກ. ຖ້າໄລ່ຈາກເມືອງສານໄຊມານີ້ກະປະມານ 70-80 ກິໂລນີ້ແຫຼະ ປະມານນີ້. ແຕ່ເຮົາມາເຂດນີ້ຈະບໍ່ຄ່ອຍໄດ້ເຫັນໄມ້ໃຫຍ່ນະ, ເຫັນແຕ່ ຕົ້ນໄມ້ນ້ອຍໆ ພີ່ນ້ອງເອີຍ ຢູ່ຕາມພູຜາປ່າເຂົາເນາະ. ນີ້ຄືບັນຍາກາດໃນຊ່ວງທ່ຽງທີ່ບົວເງິນໄດ້ມາເນາະ ເວລາທ່ຽງ ມື້ຕອນທີ່ມານີ້ ກະໄລຍະທາງເຮົາຊິເດີນທາງໄປກະຍັງອີກຍາວໄກ ແຕ່ວ່າກະເກັບພາບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ວິວທິວທັດທຳມະຊາດ ບັນຍາກາດຢູ່ທາງນີ້ວ່າເປັນແນວໃດເນາະ ກະເກັບພາບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ນີ້ແຫຼະ ໝູ່ບ້ານຊົນເຜົ່າເຂດພູດອຍ ທີ່ອາໄສຢູ່ບົນພູຜາປ່າເຂົາ. ບາງຄົນກໍຍັງໃຊ້ຊີວິດແບບດັ້ງເດີມຢູ່ ກໍຄືກັບທາງບ້ານເຮົາ. ຄົນທີ່ຢູ່ອາໄສຢູ່ມໍ່ຕົວເມືອງແດ່ກໍປັບປ່ຽນ ແຕ່ວ່າຍັງຄົນອາໄສຢູ່ເຂດນອກກໍຍັງໃຊ້ແບບວິທີເກົ່າ ແບບດັ້ງແບບເດີມ ແບບສະໄໝເກົ່າສະໄໝກ່ອນຢູ່. ຈັກສຽງນົກສຽງໄກ່ພີ່ນ້ອງເອີຍ ແຕ່ບໍ່ມີຄົນນະ. ເຮືອນຫຼັງນີ້ຊົງແບບບູຮານເຂົາເຈົ້າເຮັດນະເນາະ ງາມ ແບບເຮືອນສະໄໝເກົ່າທີ່ເພິ່ນເຮັດ. ຊົງແບບຊົງເຮືອນສະໄໝເກົ່າສະໄໝກ່ອນເນາະ ສວຍງາມອີກແບບໜຶ່ງ. ແຕ່ວ່າຊົງເຮືອນຂອງຊົນເຜົ່າຕາຫຼຽງເພິ່ນແຕ່ສະໄໝກ່ອນນະ ເຂົາເຈົ້າເຮັດແບບດຽວກັນເບິດພີ່ນ້ອງເອີຍ ມຸງຫຼັງຄາກຸບ. ນີ້ຄືບັນຍາກາດພາຍໃນໝູ່ບ້ານນະ ຈະບໍ່ຄ່ອຍເຫັນ ສັງເກດເບິ່ງເອົາພີ່ນ້ອງ ຈະບໍ່ຄ່ອຍເຫັນ ບໍ່ຄ່ອຍມີຄົນເດ້ ຢູ່ຕາມບ້ານຕາມຊ່ອງນະ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົາເຈົ້າຮື້ໄຮ່ ໄປອະນາໄມໄຮ່ ແລ້ວກໍໄປຈູດໄຮ່ນະພີ່ນ້ອງ ກະບໍ່ຄ່ອຍມີຄົນຢູ່ບ້ານ ຕົກຊ່ວງແລງໆພຸ້ນແຫຼະ ປະມານ 4-5 ໂມງແລງ ຖ້າມີໂອກາດກໍຊິເຫັນເນາະ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົາເຈົ້າໄປທຳງານຢູ່ຂ້າງນອກ ສ່ວນມາກຈະມີແຕ່ຜູ້ເຖົ້າກັບເດັກນ້ອຍຢູ່ບ້ານນະ ເພາະວ່າເປັນຊ່ວງທີ່ເຂົາມີງານ ງານເລີ່ມງານແຕ່ລະດູນີ້ຈະ ທາງຊາວໄຮ່ຈະບໍ່ຄືກັບເຮົາເປັນຊາວນາເດ້ພີ່ນ້ອງເນາະ ຊີວິດຊາວໄຮ່ຈະຕ່າງອີກແບບໜຶ່ງ ຈະບໍ່ຄືກັນກັບເຮົາເປັນຊາວນາ ເພາະວ່າຊາວໄຮ່ນີ້ເຂົາເຈົ້າຕ້ອງຄຸມຂຽວອີ່ຫຼີ ແຕ່ຕົ້ນປີ ແຕ່ຕົ້ນປີເລີຍ ແຕ່ຕົ້ນເດືອນເມສາເລີ່ມເນາະ ແຕ່ວ່າຖາງປ່ານີ້ກະແຕ່ເດືອນ 1 ເດືອນ 2 ນີ້ເຂົາເຈົ້າເລີ່ມເນາະ ເພາະວ່າເຮັດໄຮ່ນີ້ກະລະດູໜຶ່ງ ສອງລະດູ ຍ້າຍໄປບ່ອນໃໝ່. ນີ້ອີກມຸມໜຶ່ງທີ່ຢູ່ທາງມຸມສູງເນາະ ເຮົາກະແນມເຫັນໝູ່ບ້ານ ໝູ່ບ້ານນີ້ແຫຼະ ຜ່ານໄປທີ່ເຮົາລົງໄປຖ່າຍນີ້ ຂຶ້ນມາຈຸດສູງເນາະ ບ່ອນດິນພຽງກະມີນ້ຳພີ່ນ້ອງເອີຍ ມີນ້ຳເປັນ ມີຫ້ວຍ ມີແມ່ນ້ຳລຳຫ້ວຍໄດ້ໄຫຼຜ່ານເນາະ ເປັນດິນພຽງ ເຂົາເຈົ້າໜ້າຈະເຮັດນາ. ນີ້ຄືວິວຈາກມຸມສູງເນາະ ວິວຈາກມຸມສູງ ຈາກເນີນພູເຂົາສູງທີ່ບົວເງິນຢືນຢູ່ ນະ ຈຸດນີ້ ຖ່າຍລົງໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມຢູ່ຂ້າງລ່າງ ຄືໝູ່ບ້ານນ້ຳງອນເນາະ ຢູ່ທາງເມືອງສານໄຊ ແຂວງອັດຕະປືເນາະ ກໍເປັນອີກໝູ່ບ້ານໜຶ່ງທີ່ຢູ່ຫ່າງໄກຈາກຕົວເມືອງເນາະ ເປັນ 100 ກວ່າກິໂລພຸ້ນແຫຼະພີ່ນ້ອງເອີຍ. ສວຍງາມ ຖ້າບັນຍາກາດໃນຊ່ວງລະດູຝົນຈະອີກແບບໜຶ່ງພີ່ນ້ອງເນາະ ຊ່ວງລະດູແລ້ງຈະເປັນອີກແບບໜຶ່ງ ກໍຈະປະມານນີ້ເນາະ. ພີ່ນ້ອງທ່ານໃດຖ້າມັກຖ້າຊອບກໍຝາກກົດຕິດຕາມ ກົດແຊ ກົດໄລ ແລະ ກົດຮັບຊົມແຕ່ຕົ້ນຈົນຈົບ ເພື່ອເປັນກຳລັງໃຈໃຫ້ບົວເງິນແດ່ເດີພີ່ນ້ອງເອີຍ. ດຽວຊິເດີນທາງຕໍ່ ເສັ້ນທາງກໍຍັງອີກຍາວໄກພີ່ນ້ອງເອີຍເນາະ. ກ່ອນອື່ນກໍຂໍຂອບຄຸນພີ່ນ້ອງທີ່ເຂົ້າມາເບິ່ງມາຊົມເດີພີ່ນ້ອງເອີຍ. ບາຍບາຍ.